ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ແລະກະສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ເຮົາກະຊິມາເບິ່ງວິທີການເຮັດທອງຄຳເນາະ ເຮັດຕີຄຳຮູບປະພັນເນາະ ແບບບ້ານເຮົາ. ກ່ອນອື່ນເຮົາກະແຮັບເປັນທອງແທ່ງມາແບບນີ້ແຫຼະພີ່ນ້ອງ ແລ້ວເຮົາກະຊິມາຫຼອມມາລີດມາຕັດມາຫຍັງໃສ່ພິມແບບຊີ້ ແລ້ວໄປດຶງລວດດຶງຫຍັງອອກມາກະຖືກ ອອກມາມັນກະຊິເປັນເສດຕັດຊີ້ ເຮົາກະບໍ່ໄດ້ເກັບຖິ້ມເດີພີ່ນ້ອງ ເຮົາກັບໄປຫຼອມໃໝ່ເດີ ເພາະວ່າຄຳມັນແພງເນາະ ບາດໜຶ່ງຊຸມື້ນີ້ມັນກະຕົກຢູ່ 50,000 ປາຍເນາະ ຫຼືບາດໜຶ່ງກະປະມານ 30 ປາຍລ້ານ. ອັນນີ້ກະເປັນແຫວນວົງ 1 ສະຫຼຶງເນາະ. ພໍເຮັດແລ້ວເຮົາຊິມາເຂົ້າກະບອງປະມານນີ້ເນາະທຸກຄົນເນາະ ວັດໄຊເນາະ. ນີ້ຈະເປັນນ້ຳໜັກ 1 ສະຫຼຶງເດີ ອັນນີ້ອອກແບບເອງເນາະ ອັນນີ້ແມ່ນຜູ້ຂ້າອອກແບບເອງ ເຮັດເອງ ອ້າຍກອນນອນໜ້ອຍແຫຼະເປັນຄົນອອກແບບເອງ ເຮັດເອງ ນັກເລງພໍ ບໍ່ໄດ້ສົນໃຈຜູ້ໃດເນາະ. ອັນນີ້ກະໄດ້ຄິດເອງ ອັນນີ້ກະຫົວໃຈລຽນສະລຸສະຫຼາຍຢູ່ເນາະ ໃຈຫຼາຍປານຫຍັງ. ອັນນີ້ກະ ປຸ້ຍ ແຕ່ຄົນເຮັດບໍ່ໄດ້ຫຼາຍໃຈເດີ ຄົນເຮັດນີ້ໃຈດຽວ ຮັກດຽວໃຈດຽວເດີ. ອັນນີ້ມັນຫຼາຍໃຈໂພດ ຜູ້ໃດມັກກະເອົາໂລດ. ແຕ່ວົງນີ້ນ້ຳໜັກ 2 ສະຫຼຶງເດີທຸກຄົນເດີ. ແລ້ວມາອີກແບບໜຶ່ງ ນີ້ແນ່ ແບບເກໄກ່ສະໄລເດີ ອັນນີ້ກະ CC ຫຼືວ່າອີ່ຫຍັງວະ ເວົ້າບໍ່ໄດ້ເດີ ຕິດລິຂະສິດເນາະ. ອັນນີ້ກະສວຍງາມ ພະລາມ 8 ນີ້ກະ 1 ສະຫຼຶງ ອັນນີ້ກະອອກແບບເອງ ເຮັດເອງ ນັກເລງພໍຄືເກົ່າ.